ສະບາຍດີຜູ້ໃຊ້ງານໃນສ່ວນຂອງໂປຣແກຣມສະບາຍພອດເນາະ. ຄລິບນີ້ເຮົາຈະມາແນະນຳເນາະ ວິທີການຕິດຕັ້ງໃນສ່ວນຂອງໂປຣແກຣມ AnyDesk ເນາະ ຢູ່ໃນເຄື່ອງຂອງລູກຄ້າເນາະ. ຕົວຢ່າງວ່າ ເວລາທີ່ເຮົາຈະຕິດຕັ້ງໂປຣແກຣມຫຍັງຕ່າງໆເນາະ ຜ່ານທາງໄກເນາະ, ຕົວຢ່າງອາດຈະຢູ່ຕ່າງແຂວງ ຫຼື ຕ່າງປະເທດຈັ່ງຊີ້ເນາະ, ກໍຄືລູກຄ້າຕ້ອງໄດ້ມີໂປຣແກຣມ AnyDesk ກ່ອນເນາະ. ຖ້າວ່າບໍ່ມີ ເຮົາກໍຈະບໍ່ສາມາດຕິດຕັ້ງໃນສ່ວນຂອງໂປຣແກຣມໄດ້ ຫຼືວ່າບໍ່ສາມາດແກ້ໄຂບັນຫາໄດ້ເນາະ. ທີນີ້ເນາະ ກໍຄືໃຫ້ລູກຄ້າເນາະ ຕິກໃສ່ບ່ອນ Google Chrome ເນາະ. ກ່ອນທີ່ເຮົາຈະຕິກຕົວນີ້ເນາະ ກໍຄືໃຫ້ລູກຄ້າເນາະ ຕ້ອງເຊື່ອມອິນເຕີເນັດກ່ອນເນາະ. ຄອມຂອງລູກຄ້າຕ້ອງມີ Wi-Fi ເນາະ, ຕ້ອງເຊື່ອມ Wi-Fi ກ່ອນ. ຫຼັງຈາກທີ່ເຮົາເຊື່ອມ Wi-Fi ໄດ້ແບບນີ້ແລ້ວເນາະ ກໍຄືໃຫ້ລູກຄ້າເນາະ ມາພິມໃສ່ບ່ອນນີ້ເນາະ, ກໍຄືໃຫ້ພິມຄຳວ່າ AnyDesk ເນາະ ຕົວນີ້ AnyDesk Download ເນາະ. ຫຼັງຈາກນັ້ນແມ່ນໃຫ້ກົດ Enter ເນາະ. ຫຼັງຈາກທີ່ເຮົາກົດ Enter ແລ້ວ ມັນກໍຈະເຂົ້າໜ້ານີ້ເນາະ, ກໍຄືໃຫ້ລູກຄ້າມາຕິກໃສ່ບ່ອນ Remote Desktop ເນາະ Software for Windows ເນາະ. ຕິກເຂົ້າໄປປຶບ ກໍຈະເຈີໜ້າຕ່າງຕົວນີ້ນີ້ເນາະ, ກໍຄືໃຫ້ລູກຄ້າເນາະ ມາຕິກໃສ່ບ່ອນ Download Now ເນາະ. ຫຼັງຈາກທີ່ເຮົາຕິກຕົວນີ້ແລ້ວເນາະ ກໍຄືມັນຈະດາວໂຫຼດໃຫ້ອອໂຕ້ເລີຍເນາະ, ກໍຄືລໍຖ້າຈົນມັນສຳເລັດ. ຫຼັງຈາກທີ່ສຳເລັດແລ້ວເນາະ ກໍຈະມີ pop up ຕົວນີ້ນີ້ເນາະ, ກໍຄືໃຫ້ລູກຄ້າຕິກໃສ່ບ່ອນນີ້ນີ້ປຶບເຂົ້າໄປ. ຫຼັງຈາກນັ້ນແມ່ນໃຫ້ double click ເນາະ. ຫຼັງຈາກທີ່ເຮົາ double click ແລ້ວ ກໍຈະເຫັນໜ້າຕ່າງຕົວນີ້ເນາະ. ເຫັນໜ້າຕ່າງຕົວນີ້ກໍຄືມັນຈະມີ ID ເນາະ, ກໍຄືໃຫ້ລູກຄ້າເນາະ ຖ່າຍຕົວນີ້ ແລ້ວກໍສົ່ງໃຫ້ທາງເຮົາ. ຫຼັງຈາກທີ່ທາງເຮົາໄດ້ຮັບແລ້ວເນາະ ກໍຄືເຮົາຈະຣີໂມດເຂົ້າໄປຫາລູກຄ້າເນາະ. ທີນີ້ລູກຄ້າບໍ່ຕ້ອງໄປປິດໃນສ່ວນຂອງໂປຣແກຣມຕົວນີ້ນີ້ເນາະ, ປະເລີຍເນາະ. ຫຼັງຈາກທີ່ເຮົາຣີໂມດເຂົ້າໄປແລ້ວ ກໍຈະເຫັນໜ້າຕ່າງ accept ເນາະ, ກໍຄືໃຫ້ລູກຄ້າກົດຍອມຮັບເນາະ, ມັນຈະເປັນປຸ່ມສີຂຽວເນາະ. ໃຫ້ລູກຄ້າກົດຍອມຮັບ. ຫຼັງຈາກທີ່ລູກຄ້າກົດຍອມຮັບແລ້ວເນາະ ກໍຄືເຮົາຈະຣີໂມດ ແລ້ວກະຕິດຕັ້ງໂປຣແກຣມ ແລ້ວກະ ຫຼືອາດຈະເປັນການແກ້ໄຂບັນຫາຫຍັງຕ່າງໆເນາະ ໃຫ້ລູກຄ້າເນາະ. ສ່ວນລິງເນາະ ເຮົາຈະແປະຢູ່ໃນຄລິບວິດີໂອເນາະ. ໂອເຄເນາະ, ສຳລັບຄລິບນີ້ເນາະ ກໍມີແຕ່ສ່ຳນີ້ນີ້ເນາະ. ຂໍຂອບໃຈ.